ສະບາຍດີ ມື້ນີ້ກໍວັນພະຫັດແລ້ວເນາະ ໄວໆ ວັນເດືອນປີຈະແມ່ນເຄື່ອນໄຫວ ສຸຂະພາບກະຊຸດໂຊມລ່ວງໂລຍໄປຕາມການເວລາເນາະ. ສະນັ້ນເຮົາກໍຕ້ອງບຳລຸງຮັກສາດ້ວຍການທີ່ວ່າກິນອາຫານເສີມເນາະ. ຕື່ນມາແມ່ແກ້ວກໍຊິກິນນ້ຳປະມານສອງຈອກໂຕນີ້ເນາະ. ກິນແລ້ວແມ່ແກ້ວກໍຊິກິນຄໍລະພຽວໃສ່ເນາະ. ຄໍລະພຽວນີ້ເປັນລ້າງເສັ້ນເລືອດ ລ້າງສານພິດໃນເສັ້ນເລືອດເນາະ ແລ້ວກະຊິມາກິນວິລະຊິນປົນໃສ່ກັນເນາະ. ອັນນີ້ແມ່ນເຮັດໃຫ້ເສັ້ນເອັນຂໍ້ຕໍ່ກະດູກຍືດຫຍຸ່ນໄດ້ດີເນາະ. ໂດຍ ແລ້ວມື້ຄືນແມ່ແກ້ວກໍຊິມາກິນເບຕາເນາະ. ເບຕາໂຕນີ້ເຮັດໃຫ້ເມັດເລືອດເຮົາດີຂຶ້ນເນາະ. ໂດຍ ເພື່ອສຸຂະພາບ ແລະ ຄວາມງາມ ເຮັດໃຫ້ເຮົາມີສຸຂະພາບແຂງແຮງ. ເຮົາຕ້ອງດູແລໃສ່ໃຈຕົວເອງເນາະ. ແມ່ແກ້ວນີ້ຄິດວ່າອັນໃດດີກໍຕ້ອງເອົາມາເສີມຕົວເອງ ເພື່ອເຮັດໃຫ້ຕົວເອງແຂງແຮງຢູ່ໄດ້ດົນນານເນາະ. ໂດຍ ຜູ້ໃດຢາກໄດ້ກໍທັກຫາແມ່ແກ້ວເດີ. ແມ່ແກ້ວຊື້ກິນ ແລ້ວກະແບ່ງຂາຍພ້ອມເນາະ ໃນລາຄາສະມາຊິກ. ໂດຍ ທັກຫາແມ່ແກ້ວໄດ້ຕະຫຼອດ. ຂອບໃຈທີ່ຕິດຕາມ ແລະ ຮັບຊົມແມ່ແກ້ວຕະຫຼອດມາເນາະ. ໂອເຄ ຂອບໃຈຫຼາຍໆເດີ. ແມ່ແກ້ວກິນມາຫຼາຍ ປະມານ 2 ປີແລ້ວເນາະ ກະຊິປະມານນີ້ແຫຼະ ອັນອາຫານເສີມທີ່ວ່າແມ່ແກ້ວດູແລສຸຂະພາບຕົວເອງເນາະ.